ມັນກໍມີສັນຍານຢູ່ພໍດີ. ບໍ່ມີແລ້ວ ຢູ່ນີ້ກໍບໍ່ມີແລ້ວ. ບໍ່ມີແລ້ວ ກໍໄດ້ຖ່າຍພາບຢູ່ຊິ. ຍາມຝົນນີ້ນ້ຳບໍ່ຍ້ອຍລົງມາໂລດ. ໄກບໍ່ຖ້ຳນີ້? ຄົນມັນເກັ່ງຂະໜາດນັ້ນ ເພິ່ນອອກໄປໄປໂດນ. ໂອ້ໂຫ ຄືຂອງມັນເປັນ. ເປັນສີຂອງ ເປັນສີຂຽວ. ສີ ມາແລ້ວບໍ່ ພວກເກັບມາ. ສົ່ງຜູ້ຂອງພວກມັນເປີດໄດ້ສົ່ງ. ອາກາດເຢັນໆ ມືດແລ້ວເນາະ ເຂົາໄຟບໍ່ຫຼາຍ. ໄດ້ໄຟຢູ່ແລ້ວບໍ່? ຍາມຝົນນ້ຳບໍ່ຫຼາຍບໍ່? ຍາມຝົນ ຫຼາຍ. ຮອດພຸ້ນກໍຮອດບໍ່? ຮອດບໍ່ສາຍໄຟ? ບໍ່ຮອດເລີຍເນາະ. ບໍ່ຮອດ ບໍ່ຮອດເນາະ ປະມານນີ້ແຫຼະເນາະ. ນີ້ຢູ່ແຖວໆນີ້ນະນ້ຳ ນ້ຳບໍ່ໄດ້ໄຫຼຕິ ຍາມຝົນບໍ່ໄຫຼ. ເປັນນ້ຳໜັກເຂົ້າແລ້ວນີ້ ນ້ຳນີ້ເຂົ້າ. ຍາມຝົນກໍເຂົ້າໄດ້ເນາະ. ຍາມຝົນນີ້ປິດບໍ່? ເຂົ້າໄດ້. ໂອ້ຍ ແສງໄຟຟ້າໄດ້ບໍ່? ແສງໄຟ. ໂອ້ຍ ເປັນທ້ອງຟ້າ. ມັນຄັກ. ຈັກກິໂລຖ້ຳ? ຖ້ຳໝາຍເຖິງທ້າຍເຮືອນນີ້ບໍ່? ແມ່ນລະ. ບໍ່ຮອດກິໂລ. ນ້ຳໃສງາມ. ລຸງພໍ່ມາຈາກແຂວງໃດ? ລຸງພໍ່ມາຈາກແຂວງໃດ? ມາແຕ່ບ້ານເຮົານີ້ແຫຼະ ແຂວງຄຳມ່ວນນີ້ ແຂວງຄຳມ່ວນນີ້ ເມືອງມົກນີ້. ເຄີຍມາຢູ່ ບໍ່ໄດ້ເຂົ້າ ຄືຢູ່ເມືອງນີ້ແຫຼະ ບໍ່ຈະບໍ່ເຂົ້າ ມາຊິກ່ອນກໍມາ ບໍ່ໄດ້ເຂົ້າ ມາຢູ່ແຕ່ນອກ. ນີ້ຢູ່ນີ້ໃຫຍ່ໆເນາະ. ເຮືອນມີຄົນໄທນຳ? ມີຄົນໄທນຳບໍ່? ຄົນໄທສີ່ຫ້າຄົນນີ້. ໄທຫ້າ ສີ່ຄົນ. ສີ່ຄົນ. ສີ່ຄົນ ມີພະອົງທີ່ເປັນທະຫານຂອງໂຍມເຂົາສາມຄົນ. ໄປໄກເທົ່າໃດ? ປະມານ 900 ແມັດ ແລ້ວກໍມີບ່ອນຍ່າງ ແຕ່ວ່າຢ້ານແບບ ຢ້ານຫຼວງພໍ່ຍ່າງບໍ່ໄດ້ນະ. ບໍ່ຍ່າງກໍໄດ້. ຄືແບບຄົນແບບຍັງແບບໄວໜຸ່ມຢູ່ນະ. ໄປພໍຊ່ຳ ໄປພໍໄດ້ເຫັນແລ້ວກໍຢ້ານ. ຖ່າຍຄລິບບໍ່ໄດ້. ຕົວນີ້ມັນທາງຂຶ້ນໄດ້ເລີຍບໍ່? ຕົວເທິງບໍ່? ເປັນແຈ້ງໆເລີຍ. ແຈ້ງແຕ່ດອກໄຟ. ມີດອກໄຟຢູ່ເນາະ. ເນາະ ມືດແທ້. ງຽບໆ ສຽງເຈ້ຍເດ້ຮ້ອງເນາະ. ສຽງເຮົາເວົ້າມັນບໍ່ກ້ອງເນາະ. ມັນສູງ. ມັນບໍ່ກ້ອງ. ສູງໆ. ປາຄືຊິຫຼາຍເນາະ ມີຢູ່ບໍ່? ໂອ້ຍ ປາຕິດມັນກວ້າງ ມັນໄກອີ່ຫຼີເນາະ. ເຈ້ຍຫຼາຍ. ເອົາ ຖ້ຳເຈ້ຍ. ຖ້ຳນົກແອ່ນ ແຕ່ເຈ້ຍຫຼາຍ. ນົກແອ່ນກໍມີຢູ່. ກູມາເດີນສາຍໄຟຄັກແນ່. ດອກໄຟຂາດກໍມາສ້ອມອີກ. ດອກໄຟຂາດກໍໄດ້ຄົນມາສ້ອມຕະຫຼອດ. ສ່ຳນີ້ມັນບໍ່ທຳມະດາ ເຂົາເຮັດຂົວຍາກກວ່ານີ້. ສຸດແລ້ວບໍ່ແມ່ນຍັງເລີຍເນາະ. ເປັນວ່າລະສຸດ ວ່າຄິດວ່າມັນສຸດ. ມັນຍັງມືດເນາະ ຢູ່ສູງມັນຕ້ອງໄປບໍ່ພໍນະ. ໄປບໍ່ພໍ. ຢູ່ມາຢູ່ຫຼັງກໍມານຳນີ້ແຫຼະ. ແມ່ນ ມາທາງດຽວເລີຍ ມາທາງນີ້ ໄດ້ທາງດຽວ. ເອີ ໄດ້ຫຼາຍຢູ່ຫຼາຍໝູ່. ຖ້ຳມັນບໍ່ໄດ້ກວ້າງສ່ຳນັ້ນ. ອິດສາເດ້ເຂົາເພິ່ນ. ເຂົາມີແຕ່ຄົນໂຕໃຫຍ່ໆ ເນາະ. ຫຼາຍຮ້ອຍແມັດຢູ່ເດ້ນີ້ເນາະ. ຄົນລືມໆໝົດຫາເນາະມາ. ດອກໄຟກໍມີແຕ່ສາຍແບບນີ້. ຊິໄດ້ເຮີນີ້ເມືອໄວ້ຢູ່ວັດເຮົາເດ້ ເຮີຫຼອຍ ໄວ້ຢູ່ວັດປ່າເຮົາເດ້ເນາະ. ເອີ ນ້ຳຖ້ວມແກ້ໄຂຍ້ອນຢູ່ເນາະ. ເອີ ເອົາບິນບາດ ເອົາບິນບາດຢູ່ວັດປ່າເຮົາຄັກ. ວ່ານ້ຳຖ້ວມມັນກໍບໍ່ໄດ້ເຂົ້າແລ້ວ. ຈັກລຳໜຶ່ງເທົ່າໃດຄັບ? ລຳໜຶ່ງປະມານ 5-6 ພັນ. 6,000 ບາດນີ້ ມັນປະມານ 20 ລ້ານ. ໂອ້ ມັນກໍຊື້ຢູ່ໄດ໋ ໄປສົ່ງໃຫ້ຄົນ. ບໍ່ແມ່ນພໍກັບແລ້ວບໍ່? ມັນກໍຊື້ເຮືອ ຍັງບໍ່ທັນສຸດບໍ່? ຊື້ເຮືອໃໝ່ດີກວ່າ. ເອີ ໄປຈົນສຸດເລີຍ. ໄປສຸດນັ້ນແຫຼະ. ກໍຄືນີ້ ບໍ່ໄດ້ຊິກັບແລ້ວ. ໄປຈົນມັນສຸດແລ້ວມັນ ເສຍເງິນແຫຼະ. ເຂົາບໍ່ຄຸ້ມ. ຢູ່ຫັ້ນລະສຸດໝົດບໍ່ ຫຼືວ່າຍັງໄປໄກຢູ່? ຍັງໄປອີກຢູ່ ຢູ່ໜ້ອຍໜຶ່ງ. ປະມານ ຕອນນີ້ເຮົາມາປະມານເຄິ່ງໜຶ່ງ. ບໍ່ໄປນະ ຄືນນະ ຜົມຊ້ຳສຸດແລ້ວນີ້ກໍ ມັນກໍໄປເບິ່ງແລ້ວເນາະ. ໄປເບິ່ງ ເອົາໄປ ໄປກໍໄປ. ຕາຍແລ້ວຜູ້ພາຍເນາະ ໄປເຄີຍແລ້ວ. ເຄີຍ ເຄີຍ. ມື້ໜຶ່ງຫຼາຍຮອບແລ້ວພາຍ. ຫຼາຍຮອບ ມື້ຄົນໄທມາຫຼາຍ. ນີ້ຢູ່ໃນບ້ານເຮົາຍັງບໍ່ໄດ້ເຂົ້າມາເທື່ອເດ້. ໄປກໍໄປ ສະໝໍຈອຍວັບ ຍັງບໍ່ເຫັນເນາະ. ເປັນແຕ່ຜູ້ໝູ່ໂຕນີ້ໝົດ. ເຂົາເຈົ້ານັກ ເຂົາເຈົ້າມາຊ້າ. ເອີ ມັນອືດນະ ຢູ່ຕອນຫົວກັນ. ຄົນນັ່ງຫຼາຍຈົນແອ່ນ ເອີ ຄັກເລີຍ. ຄັນມັນຈົນແອ່ນ. ມັນເບົາກວ່າເຮືອໄມ້. ແຕ່ກ່ອນກໍໃຊ້ເຮືອໄມ້ວ່ານີ້. ເຈົ້າເອົາເປັນເງິນເດືອນບໍ່ ຫຼືແນວໃດ? ເປັນເງິນເດືອນ. ເອີ ເດືອນໜຶ່ງຈັກລ້ານ? ເດືອນລະລ້ານກີບ. ໂອ້ ກິນຢູ່ກັບເຂົາ ກິນຢູ່ກັບນີ້ເລີຍແມ່ນບໍ່? ກິນຢູ່ນີ້ເລີຍ. ເອີ ເດືອນໜຶ່ງລ້ານກີບ ມັນກໍບໍ່ໄດ້ຄຸ້ມປານໃດເດ້ ເງິນລ້ານຊຸມື້ນີ້. ຊື້ຍັງບໍ່ໄດ້. ມັນຫຼາຍຕົວນີ້. ທອງກໍແບບຈາກລ້ານໜຶ່ງກໍເປັນ 2 ລ້ານ 5 3 ລ້ານ ຂຶ້ນຫຼາຍເທົ່າ. ຂຶ້ນຫຼາຍເທົ່າເລີຍ. ໄປສຸດບ່ອນທ້າຍເລີຍລະ ມີບ່ອນຍ່າງຕິ? ແມ່ນ ມີບ່ອນຍ່າງລົງຖ້ຳເມືອງບາດານ. ໂອ້. ຍ່າງລົງໄປຖ້ຳພື້ນດິນປະມານ 30 ແມັດ ຖ້ຳມັນນະຢູ່ພື້ນດິນ. ໂອ້. ເລິກລົງໄປພື້ນ. ໂອ້ ແຕ່ວ່າອາກາດມັນໜ້ອຍ. ໄປຍ່າງເນາະເຮົາເນາະ ໄປຍ່າງບໍ່? ໄປເບິ່ງ. ໄປເບິ່ງ. ເອີ ນັ່ງຖ້າຢູ່ນີ້ແຫຼະ. ເພິ່ນກໍຕ້ອງເຂົ້າໄປຢູ່. ອັນນີ້ຍັງໄປບໍ່ໄດ້. ບໍ່ໄປແລ້ວດຽວນີ້. ມັນເປັນທາງແບບຂຶ້ນລົງ ໆ ມັນບໍ່ກ້າບໍ່. ເນາະ. ຖ່າຍຮູບຢູ່ ຖ່າຍຄລິບຢູ່. ຖ່າຍລົງ ກ້ອງຂ້າງຄົນນີ້. ໂອ້. ມັນຄືຖ່າຍ. ບໍ່ມີສັນຍານເລີຍເນາະ ເຂົາມາພີ້ເນາະ. ບໍ່ຊ້ຳຄູບາເອ ຄູບາເອຍັງໄດ້ເຂົ້າມາແລ້ວເນາະ. ໂອ້ ເພິ່ນໄປຮອດຖ້ຳບາດານ. ມີການເຮັດວິທະຍາສາດມາປຸກເບິ່ງເດີ. ຈັບໄໝ? ເອີ ມັນເຫັນ. ໂອ້ຍ ສຽງອຸ້ມໆ ອຸ້ມມາຕອນນັ້ນ ຄືກະເທີຍເວົ້າດັງ. ນັ່ງຍາກເດີ ເພື່ອກັນແຕ່ໄຫຼ. ຜູ້ສາວເພິ່ນມາທາງຫຼັງ. ຢູ່ນີ້ມັນສຽງກ້ອງ. ຖ້າມັນເປັນດິນເລີຍນີ້ ເປັນທາງແບບພຽງນີ້ ຂອງເອກະຊົນບໍ່ ຫຼືຂອງລັດ? ເອກະຊົນ ນ້ຳໜ້ອຍ. ຖ້າແມ່ນຂອງລັດມັນບໍ່ງາມສ່ຳນີ້ຊັ້ນເດ້ ບໍ່ຕົກແຕ່ງ. ຂອງເອກະຊົນມັນບໍ່ງາມ.